ເຈົ້າ ສະບາຍດີ ສະບາຍດີຕອນແລງວັນເສົາເນາະ 5 ໂມງ 25 ນາທີ ຈະມາກ່ຽວກັບເລື່ອງການຕະຫຼາດເນາະ ໃຫ້ນ້ອງໆທີ່ກຳລັງຮຽນການຕະຫຼາດຢູ່ໄດ້ຮັບຮູ້ເຖິງຄວາມແຕກຕ່າງຂອງການຕະຫຼາດເນາະ ໃນສອງທຸລະກິດທີ່ແຕກຕ່າງກັນເນາະ. ທຸລະກິດໜຶ່ງແມ່ນໂຮງແຮມ ແລະ ອີກທຸລະກິດໜຶ່ງແມ່ນທະນາຄານເນາະ ວ່າລູກຄ້າຂອງສອງທຸລະກິດນີ້ມັນມີຄວາມແຕກຕ່າງກັນແນວໃດ. ໂຮງແຮມນີ້ແມ່ນລູກຄ້າທີ່ມາຈາກຕ່າງຖິ່ນ, ຕ່າງຖິ່ນກໍໝາຍເຖິງຕ່າງແຂວງ, ໝາຍເຖິງຕ່າງປະເທດ. ແລ້ວລູກຄ້າທີ່ທະນາຄານນີ້ເປັນລູກຄ້າທີ່ຢູ່ໃນເຂດນັ້ນໆ. ເລື່ອງໂຮງແຮມນີ້ ມື້ນີ້ນີ້ຂ້າພະເຈົ້າຈະມາເວົ້າກ່ຽວກັບສະຖິຕິທີ່ເຂົ້າໃຈວ່າມີຫຼາຍໆໂຮງແຮມທີ່ຍັງຖືເບົາເນາະ, ຍັງອາດຈະມີບາງໂຮງແຮມກໍເຮັດເນາະ, ແຕ່ວ່າບາງໂຮງແຮມກໍອາດຈະບໍ່ທັນໄດ້ເຮັດ. ສະຖິຕິໜຶ່ງແມ່ນສະຖິຕິພາຍໃນຂອງເຮົາເອງ. ສະຖິຕິພາຍໃນຂອງເຮົານີ້ໝາຍເຖິງວ່າໃນປີກາຍນີ້ ໃນເດືອນໜຶ່ງນີ້ ເຮົາມີລູກຄ້າຈັກຄົນເຂົ້າມາພັກໃນໂຮງແຮມເຮົາ, ແລ້ວລູກຄ້ານັ້ນແມ່ນລູກຄ້າມາຈາກປະເທດໃດ, ແລ້ວລູກຄ້ານັ້ນນີ້ເພິ່ນມາທາງໃດ, ໃຜແນະນຳເພິ່ນມາ. ຖ້າເຮົາສາມາດເອົາຂໍ້ມູນເຫຼົ່ານີ້ນີ້ໄດ້ກັບລູກຄ້າທີ່ມາພັກໂຮງແຮມເຮົານີ້ແມ່ນຈະດີເນາະ. ບໍ່ແມ່ນວ່າເພິ່ນມາພັກມານອນແລ້ວກໍໃຫ້ເພິ່ນໄປ ໂດຍທີ່ບໍ່ຮູ້ວ່າປີກາຍນີ້ເດືອນ 2 ເຮົາມີລູກຄ້າຈັກຄົນ ແລ້ວມີລູກຄ້າມາແຕ່ປະເທດໃດ ແລ້ວເປັນຫຍັງເພິ່ນຈຶ່ງມາ. ເຮົາເອົາສະຖິຕິໄວ້ແຕ່ເດືອນ 1 ຫາເດືອນ 12 ນີ້ເຮົາມີໄວ້ ມີ 2 ປີ ມີ 3 ປີ ຂໍ້ມູນນີ້ມີຫຼາຍເທົ່າໃດ ເຮົາຍິ່ງມາສົມທຽບ ມັນກໍເປັນດັດຊະນີຕົວໜຶ່ງທີ່ມັນວັດເຖິງລະດັບການບໍລິການຂອງເຮົາ ວັດເຖິງຄູ່ແຂ່ງຫຼາຍໆຢ່າງເນາະ ຫຼາຍໆຢ່າງ. ອັນນັ້ນເປັນມຸມມອງທີໜຶ່ງທີ່ເຮົາຕ້ອງເອົາ ກໍຄືວ່າເປັນຫຍັງເຂົາຈຶ່ງມາທ່ຽວຫຼວງພະບາງ, ເປັນຫຍັງເຂົາຈຶ່ງມາພັກໂຮງແຮມເຮົາ ຫຼືວ່າເຂົາເຈົ້າມາເທດສະການຫຍັງ ມາຈາກປະເທດໃດ. ເພາະວ່າຂໍ້ມູນເຫຼົ່ານີ້ນີ້ ມັນຈະສາມາດເອົານຳໄປສົມທຽບໃນປີຕໍ່ໄປ. ຖ້າ 2017 ນີ້ ເດືອນໜຶ່ງເຮົາມີລູກຄ້າຈັກຫ້ອງ ຕົວຢ່າງວ່າ ເປັນຫຍັງມັນຄືມີໜ້ອຍລົງ ນີ້ເປັນຫຍັງມັນຄືເພີ່ມຂຶ້ນ. ທັງໝົດເຫຼົ່ານີ້ນີ້ ມັນຈະເປັນຂໍ້ມູນໃຫ້ແກ່ເຮົາ, ເຮົາກໍຊິເຮັດການຕະຫຼາດໃນປີຕໍ່ໄປນີ້ງ່າຍຂຶ້ນ. ບໍ່ພໍເທົ່ານັ້ນ ເລື່ອງສະຖິຕິ, ອັນນັ້ນແມ່ນເວົ້າເລື່ອງສະຖິຕິພາຍໃນຂອງເຮົາ. ທີ່ເປັນພາຍນອກ ເຮົາຕ້ອງມີເນັດເວີກ ມັນຄ່ອນຂ້າງເປັນໄປໄດ້. ເນັດເວີກຂອງເຮົາກໍຄືວ່າ ເຮົາຊິຮູ້ໄດ້ແນວໃດວ່າລູກຄ້າທີ່ເຂົ້າມາໃນແຂວງຂອງເຮົານີ້ມີຈັກຄົນ, ເດືອນໜຶ່ງມີເທົ່າໃດ, ເດືອນສອງມີເທົ່າໃດ. ແຕ່ທີ່ເຮົາຮູ້ ສາມາດຮູ້ໄດ້ວ່າມາຈາກຝຣັ່ງເທົ່າໃດ, ມາຈາກເກົາຫຼີໃຕ້ເທົ່າໃດ. ຖ້າຫາກວ່າມາຈາກເກົາຫຼີໃຕ້ນີ້ຫຼາຍ ມາຫຼວງພະບາງ, ແຕ່ວ່າໂຮງແຮມເຮົາບໍ່ມີເລີຍ. ຕົກລົງວ່າເຮົາຊິເອົາບໍ່ ລູກຄ້າທີ່ມາຈາກເກົາຫຼີໃຕ້ນີ້ ຫຼືວ່າເຮົາບໍ່ເອົາ ເພາະວ່າມັນຈະມາກວນແຂກຢູໂຣບເຮົາ ຫຼືວ່າຈັ່ງໃດເນາະ. ເລື່ອງແຂກກວນກັນນີ້ກໍສຳຄັນ. ຄິດວ່າມັນຈະມີຢູ່ສາມພາກສ່ວນທີ່ເຮົາສາມາດສ້າງເນັດເວີກ ແລະ ເອົາຂໍ້ມູນນຳເພິ່ນໄດ້ເນາະ. ໜຶ່ງກໍແມ່ນສາຍການບິນ, ສອງ ຕມ ແລະ ສາມ ພະແນກທ່ອງທ່ຽວ. ສາມພາກສ່ວນນີ້ ເວລາແຂກຈະເຂົ້າມາໃນແຂວງ ເຂົ້າມາທ່ຽວມາຫຍັງນີ້ ມັນຈະມີເອກະສານຈາກທົວ ເອກະສານຈາກໄກ ຈາກຫຍັງມາ ເພື່ອຂໍອະນຸມັດນຳທ່ຽວເນາະ. ສະນັ້ນເຂົາເຈົ້າກໍມີຂໍ້ມູນສ່ວນໜຶ່ງທີ່ເປັນທົວເນາະ. ສ່ວນ ຕມ ນີ້ຖືວ່າບໍ່ພາດເນາະ. ຕມ ນີ້ມັນຈະຈຳເຂົ້າ ຖ້າມາທາງຍົນນີ້ແນ່ນອນຕ້ອງຜ່ານ ຕມ ຢູ່ໃນສະໜາມບິນເນາະ. ແຕ່ຖ້າມາທາງລົດທາງຫຍັງນີ້ ເຮົາກໍບໍ່ສາມາດເອົາໄດ້ຈາກ ຕມ. ແນ່ນອນມັນຈະບໍ່ຄົບໝົດເນາະ, ແຕ່ວ່າອັນນີ້ມັນກໍເປັນອີກມຸມໜຶ່ງທີ່ໃຫ້ເຮົາສາມາດຮູ້ໄດ້ວ່າ ເປັນຫຍັງປີນີ້ນີ້ລູກຄ້າຂອງເຮົາຈຶ່ງລົດລົງ, ເປັນຫຍັງປີນີ້ລູກຄ້າເຮົາຈຶ່ງເພີ່ມຂຶ້ນ. ຄັນລູກຄ້າຂອງເຮົາເພີ່ມຂຶ້ນນີ້ ເປັນຫຍັງມັນຄືໄປເພີ່ມຢູ່ທາງຢູໂຣບ? ຍ້ອນຫຍັງ? ການມີລູກຄ້າເຂົ້າມາໂຮງແຮມທີ່ເປັນກຸ່ມດຽວກັນນີ້ ມັນຈະເຮັດໃຫ້ໂຮງແຮມຂອງເຮົານີ້ວ່າງບາງຊ່ວງ ເຕັມບາງຊ່ວງ. ແຕ່ລະປະເທດນີ້ເຂົາເຈົ້າຈະມີວັນຢຸດ ຫຼືວ່າເຂົາເຈົ້າຈະມີວັດທະນະທຳໃນການທ່ຽວນີ້ທີ່ແຕກຕ່າງກັນ. ເຮົາກໍຕ້ອງມາວາງແຜນວ່າ ເດືອນໜຶ່ງນີ້ເຮົາຊິເອົາລູກຄ້າກຸ່ມໃດ, ເດືອນສອງກຸ່ມໃດ, ເດືອນສາມກຸ່ມໃດ. ມັນກໍມາຈາກສະຖິຕິນີ້ທັງໝົດ ຂ້າພະເຈົ້າຄິດວ່າ. ໂອເຄ ອັນນັ້ນມັນກ່ຽວກັບໂຮງແຮມເນາະ. ບັດນີ້ຈະມາເວົ້າເລື່ອງທະນາຄານ. ທະນາຄານນີ້ແມ່ນທາງເທິງລົງມາ. ຖ້າທຽບໃສ່ກັບທະນາຄານກໍແມ່ນຫົວໜ້າການຕະຫຼາດໃຫຍ່ຢູ່ນະຄອນຫຼວງວຽງຈັນນີ້ກໍວາງກຳນົດລົງມາວ່າແຕ່ລະແຂວງ ອັດຕະປື, ເຊກອງ, ຊຽງຂວາງ, ຫົວພັນ ແມ່ນເຮົາຕ້ອງເຮັດແບບນີ້, ເຮັດປະຕິທິນແລ້ວກໍໄປຢາຍກັນໝົດ ຫຼືວ່າເຮັດໝວກ ຫຼືວ່າເຮັດຫວີ ຫຼືວ່າອີ່ສັງຕ່າງໆນີ້ ມັນເປັນການອອກແບບມາຈາກຈຸດສູງບ່ອນດຽວ. ການເຮັດການຕະຫຼາດທີ່ມັນໃຫ້ມັນໄດ້ເນື້ອຫາສາລະນີ້ ມັນຕ້ອງເປັນການຕະຫຼາດຈາກຂ້າງລ່າງຂຶ້ນມາຫາຂ້າງບົນ. ມັນຕ້ອງຟັງເບິ່ງທາງເບື້ອງອັດຕະປືນີ້ ລູກຄ້າຂອງເຮົານີ້ແມ່ນເຂົາເຈົ້າເຮັດທຸລະກິດຫຍັງ, ເຂົາເຈົ້າປູກຫຍັງ, ເຂົາເຈົ້າປູກຝັງລ້ຽງສັດ ຫຼືວ່າເຂົາເຈົ້າລ້ຽງແຕ່ສັດ. ຢູ່ຈຳປາສັກນີ້ແມ່ນຊາວປະມົງບໍ? ເຂົາເຈົ້າຫາປາເປັນທຸລະກິດບໍ? ຫຼືວ່າເຂົາເຈົ້າເຮັດຫຍັງສ່ວນໃຫຍ່? ເຮັດກໍ່ສ້າງບໍ? ຫຼືວ່າເຮັດຫຍັງ? ອັນນັ້ນກໍເປັນຂໍ້ມູນທີ່ທາງຫົວໜ້າຫ້ອງການແຕ່ລະແຂວງນີ້ ຕ້ອງສົ່ງຂໍ້ມູນໃຫ້ທາງເບື້ອງນະຄອນຫຼວງວຽງຈັນນີ້ ເພື່ອອະນຸມັດງົບປະມານໃນການເຮັດການຕະຫຼາດ. ບາງແຂວງບໍ່ຈຳເປັນເຮັດ. ທາງເບື້ອງອຳນວຍການ ຫຼືວ່າຫົວໜ້າຫ້ອງການປະຈຳຢູ່ແຕ່ລະເຂດນີ້ ກໍຕ້ອງໄດ້ລາຍງານທາງເທິງ, ທາງເທິງກໍຕ້ອງໄດ້ຟັງເຂົາເຈົ້າ. ເຮົາບໍ່ອຳນວຍຄວາມສະດວກເລື່ອງການຕະຫຼາດໜູນຫຼັງເຂົາເຈົ້ານີ້ ມັນກໍຢາກໄປຍາກ. ເຂົາເຈົ້າຢູ່ເຂດນັ້ນນີ້ ເຂົາເຈົ້າກໍຕ້ອງໄດ້ບອກວ່າ ດຽວນີ້ນີ້ມັນມີທະນາຄານອື່ນມາໂຈມຕີລູກຄ້າເຮົາແລ້ວໃດ໋. ໂຈມຕີລູກຄ້າເຮົາ ໝາຍເຖິງວ່າລູກຄ້າເຮົາທີ່ເປັນຖານຂອງເຮົາຢູ່ແລ້ວນີ້ ຈຳນວນໜຶ່ງນີ້ ແມ່ນທະນາຄານອື່ນນີ້ເຂົາເຈົ້າມາມີນະໂຍບາຍແບບນີ້ ແບບນີ້ ແບບນີ້ ເພື່ອຈະດຶງລູກຄ້າເຫຼົ່ານີ້ນີ້ອອກຈາກເຮົາ. ຄັນເປັນໃນລັກສະນະນີ້ນີ້ ເຮົາຊິເຮັດແນວໃດ? ເຮົາຈະມີງົບປະມານເພື່ອເບຣກ ຫຼືວ່າເຮົາຊິເຮັດແນວໃດ? ມັນກໍຕ້ອງໄດ້ທັນການ ເຮັດຄືຕີເສິກນີ້ແຫຼະເນາະ. ທາງນີ້ກໍຕ້ອງລາຍງານດ່ວນ ທາງນັ້ນກໍຕ້ອງມີງົບປະມານຊັດເຈນ. ຢູ່ແຕ່ລະແຂວງເຂົາເຈົ້າມີວັດທະນະທຳທີ່ ການດຳລົງຊີວິດທີ່ມັນແຕກຕ່າງກັນ, ການເຮັດການຕະຫຼາດຂອງເຂົາມັນກໍແຕກຕ່າງກັນ. ຄັນເຂົາລ້ຽງຄວາຍ ເຮົາຊິໄປຕິດປ້າຍໃສ່ແມ່ນ້ຳມັນກໍບໍ່ໄດ້. ຄັນເຂົາລ້ຽງປາ ເຮົາຊິໄປເຮັດການຕະຫຼາດຢູ່ປ່າພຸ້ນມັນກໍບໍ່ໄດ້. ມັນຕ້ອງເບິ່ງວ່າແຕ່ລະແຂວງນີ້ ເຂົາເຈົ້າມີການດຳລົງຊີວິດແນວໃດ, ຮີດຄອງປະເພນີຂອງເຂົາເປັນແນວໃດ, ເຂົາມີຄວາມເຊື່ອແນວໃດ. ຂ້າພະເຈົ້າຊິມີຄວາມຄິດຄວາມເຫັນກ່ຽວກັບເລື່ອງການຕະຫຼາດນີ້ເທົ່ານີ້ກ່ອນເນາະ. ຂອບໃຈຫຼາຍໆ.